ວັນທີ 26 ເມສາ 2025 ນີ້, ຮອງຫົວໜ້າກົມໃຫຍ່ເສນາທິການກອງທັບສາທາລະນະລັດສັງຄົມນິຍົມຫວຽດນາມ ເຄື່ອນໄຫວຢ້ຽມຢາມພົບປະກັບບັນດາກ້ອນກຳລັງສວນສະໜາມ ທີ່ເຂົ້າຮ່ວມເດີນສວນສະໜາມໃນພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ ທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ. ໃນນີ້ມີກ້ອນກຳລັງສວນສະໜາມກອງທັບປະຊາຊົນລາວ, ກ້ອນກຳລັງສວນສະໜາມກອງທັບສາທາລະນະລັດປະຊາຊົນຈີນ ແລະ ກ້ອນກຳລັງສວນສະໜາມກອງທັບກຳປູເຈຍ. ສະຫາຍພົນໂທ ຫງວຽນ ວັນເງຍ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນຫວຽດນາມ ກໍໄດ້ຕາງໜ້າພັກລັດ ກໍຄືປະຊາຊົນຫວຽດນາມ ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ, ຕີລາຄາສູງຕໍ່ການເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ, ເຕົ້າໂຮມປະເທດຊາດເປັນເອກະພາບຂອງບັນດາກ້ອນກຳລັງກອງທັບປະຊາຊົນລາວ, ກ້ອນກຳລັງກອງທັບລາຊະອານາຈັກກຳປູເຈຍ ແລະ ກ້ອນກຳລັງກອງທັບສາທາລະນະລັດປະຊາຊົນຈີນໃນຄັ້ງນີ້, ພ້ອມອວຍພອນໄຊໃຫ້ບັນດາກ້ອນກຳລັງແຕ່ລະປະເທດ ຈົ່ງມີສຸຂະພາບເຂັ້ມແຂງ, ພ້ອມກັນເຮັດສຳເລັດໜ້າທີ່ທີ່ພັກລັດ ກໍຄືປະຊາຊົນຊາວຫວຽດນາມມອບໝາຍໃຫ້ສຳເລັດຢ່າງຈົບງາມ. ໂອກາດນີ້ ສະຫາຍພັນເອກ ສົມແພງ ແກ້ວສີລາ ຫົວໜ້າການທະຫານກອງພັນໃຫຍ່ 11 ຫົວໜ້າຄະນະຊີ້ນຳກ້ອນກຳລັງກອງທັບປະຊາຊົນລາວ ກໍສະແດງຄວາມຂອບໃຈ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ນຳພາກ້ອນກຳລັງສວນສະໜາມ ຕາງໜ້າໃຫ້ແກ່ກອງທັບປະຊາຊົນລາວ ເຂົ້າຮ່ວມເດີນຂະບວນສວນສະໜາມໃນໂອກາດສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມ ເຕົ້າໂຮມປະເທດຊາດຫວຽດນາມຄົບຮອບ 50 ປີໃນຄັ້ງນີ້. ວັນປົດປ່ອຍພາກໃຕ້ຫວຽດນາມ ເຕົ້າໂຮມປະເທດຊາດຫວຽດນາມ ແມ່ນເຫດການປະຫວັດສາດທີ່ສຳຄັນໜຶ່ງ, ແມ່ນໄຊຊະນະຂອງພັກລັດ, ກອງທັບ ແລະ ປະຊາຊົນຫວຽດນາມບັນດາເຜົ່າ ໃນການຕໍ່ສູ້ຕ້ານຈັກກະພັດຜູ້ຮຸກຮານ, ແມ່ນໝາກຜົນອັນໃຫຍ່ຫຼວງໃນພາລະກິດປົດປ່ອຍຊາດ, ປົກປັກຮັກສາປະເທດຊາດ, ໂດຍແມ່ນພັກຄອມມູນິດຫວຽດນາມ ແລະ ປະທານໂຮຈິມິນເປັນຜູ້ນຳພາ. ພ້ອມທັງອວຍພອນໃຫ້ສາຍພົວພັນມິດຕະພາບລາວ-ຫວຽດນາມ, ຫວຽດນາມ-ລາວ ຈົ່ງໝັ້ນຄົງທະນົງແກ່ນຕະຫຼອດກາລະນານ.